ຮາຍ ສະບາຍດີທຸກຄົນ. ມື້ນີ້ວັນອາທິດເນາະ ມາເປີດຄລິບຢູ່ສູງໜ້ອຍໜຶ່ງ ຢູ່ເທິງຫຼັງຄາເນາະ. ມື້ນີ້ມາ ເຂົາເອີ້ນວ່າຢາຫຼັງຄາເນາະ ເພາະວ່າຊ່ວງນີ້ຝົນຕົກແຮງ ຫ້ອງແຖວທີ່ຢູ່ນີ້ກະຝົນຮົ່ວຫຼາຍຈຸດ. ທີ່ຈິງກະເປັນມາດົນລະ ກະເລີຍວ່າມື້ນີ້ມີໂອກາດໄດ້ຂຶ້ນມາຢາ. ທີ່ຈິງມື້ກ່ອນນີ້ກະມາຢາເນາະ ມື້ຝົນຕົກແຮງໆນະ ແຕ່ກະຍັງບໍ່ເຫັນຮອຍຮົ່ວ. ແລ້ວມື້ນີ້ກະເລີຍຂຶ້ນມາຢາບ່ອນທີ່ວ່າເຮົາຕອກຕະປູເກືອບທັງໝົດເລີຍ ແລ້ວກະເບິ່ງໂຕສັງກະສີທີ່ວ່າມັນເປັນແຕກ ມັນເປັນຫຍັງນະ. ອັນນີ້ກະກຳລັງຕິດເນາະ ກະຕາເວັນກະລົງໄວເຕີບນະນີ້ ກະຂຶ້ນມາຊ້າແດ່ເນາະ ເພາະວ່າຊ່ວງຕອນສວຍມັນຮ້ອນໂພດ ບໍ່ໄດ້ຂຶ້ນມາ. ດຽວຊິໃຫ້ເບິ່ງໜ້ອຍໜຶ່ງເນາະ ມັນກະຊິເປັນຮົກໆແດ່ ກະຊິມີຂີ້ແມວຢູ່ຫຼັງຄານີ້ເນາະ ທີ່ວ່າມັນມັກຂຶ້ນມານີ້. ຊິໃຫ້ເບິ່ງຈຸດທີ່ວ່າເຮົາຄິດວ່າມັນຮົ່ວແຖວໆໃດນະ ດຽວຊິໃຫ້ເບິ່ງນຳກັນເນາະ. ອັນນີ້ກະເປັນຈຸດທີ່ວ່າເຮົາເຫັນເນາະ ກະຊິເປັນປະມານນີ້ແຫຼະ ນີ້ ບ່ອນຕະປູເນາະ ທີ່ວ່າມັນ ບາງເທື່ອເຮົາໄປຢຽບແລ້ວຕະປູມັນເດ້ງຂຶ້ນຫັ້ນນະ. ອັນນີ້ຊິເປັນອຸປະກອນເຮົາເນາະ ກະເປັນສະກອດ ເຮົາຊື້ເອົາຢູ່ຮ້ານຂາຍເຄື່ອງທົ່ວໄປແຫຼະ ຮ້ານຂາຍເຄື່ອງກໍ່ສ້າງເນາະ ຮ້ານຈີນເອງແຫຼະ. ກະຊິເປັນຕິດປະມານນີ້ ຕິດເປັນຈຸດເປັນຈຸດໄປລະ ກະຊິມີເສດອັນນັ້ນແດ່ ບໍ່ໄດ້ກວາດລົງ ມີຂີ້ແມວຂີ້ຫຍັງ. ເປັນບັນຍາກາດຢູ່ເທິງເນາະ. ອັນນີ້ເປັນວັດໂພນທັນໃຕ້ເຮົາ ທາງພຸ້ນ ສີເຫຼືອງໆ ແມ່ນເອເຕັກ. ອັນນີ້ກະຊິເປັນຕຶກຢູ່ບຶງທາດຫຼວງ ແລ້ວກະເປັນຫົນທາງເນາະ ເຫັນສັງເກດລົດແລ່ນໄປແລ່ນມາ ເປັນຮ່ອມເຂົ້າມາ ກະບິກຊີ. ບັນຍາກາດຢູ່ ສຳເລັດແລ້ວ ສຳເລັດແລ້ວເນາະ. ຕອນນີ້ກຽມລົງ ກະຊິເປັນຂາວຈັນພານເນາະ ບໍ່ໄດ້ມ້ຽນ ບໍ່ໄດ້ອະນາໄມ. ໄປ ລົງກັນເລີຍ ໂກໂກ້. ເບິດແລ້ວເນາະ ພາລະກິດມື້ນີ້ວັນອາທິດ ບັນຍາກາດຮ້ອນ ເບິ່ງບັນຍາກາດອ້ອມໆກ່ອນ ກ່ອນຊິປິດຄລິບເນາະ. ໄປ ໄປເບິ່ງນຳກັນ. ຝົນຊິຕົກບໍ່ນໍ ເບິ່ງຟ້າຄຶ້ມນີ້ ຕົກບໍ່ນໍ. ລາໄປກ່ອນ ບາຍບາຍ ເຈີກັນຄລິບຕໍ່ໄປ. ວິດວິວ ວິດວິວ ບາຍບາຍ. ເຢັນໆ ລົມພັດເຢັນ. ກຽມລົງນຳກັນຄັບ. ອັນນີ້ຄືເສັ້ນທາງທີ່ເຮົາຈະລົງ. ມີແກ້ວເນາະ. ຕິບ ຕິບ ຕິບ.